ຢູ່ຊອຍໝູປິ່ນນີ້ນະ ເຂົາວ່າງາມແຮງ. ມຶງທຳອິນເດຍຍ້ອມສີບໍ່ຈັກ. ກໍເຮົາບໍ່ມີເງິນເດ້ ມຶງບໍ່ມີເງິນ ມຶງຊິເຮັດຈັ່ງໃດຊັ້ນນະ? ເອີ ໄປ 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 ໄປຊື້ກ່ອນ ໄປຊື້ກ່ອນ. ສະບາຍດີ ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການກະແສ. ໂອ້ຍ ສຳລັບ EP ນີ້ຕ້ອງບອກເລີຍເນາະ ເຮົາມາຢູ່ທ່າມກາງ ເອີ້ນໄດ້ວ່າລົດເມ. ມື້ນີ້ເຮົາຈະມາແບບມ່ວນຊື່ນເລີຍເນາະ. ແມ່ນແລ້ວ. ເພາະວ່າຕອນນີ້ ເພາະວ່າດຽວນີ້ເຮົາເຫັນດັງແຮງຢູ່ໃນເຟສບຸກ ເພິ່ນບອກວ່າ ແມ່ນແລ້ວ ຢາກຈະໄປຖາມເນາະ ຫຼາຍ ໄວລຸ້ນ ຖາມໄວລຸ້ນທີ່ວ່າເຂົາເຈົ້າອັນແຕ່ງໂຕມາຍ່າງເລາະຫ້າງ ມາຊັອບປິ້ງນີ້ ເຂົາເຈົ້າແຕ່ງໂຕມາລາຄາເທົ່າໃດ. ແຕ່ວ່າມື້ນີ້ພວກເຮົາຢາກໃຫ້ທຸກຄົນເນາະ ໄດ້ມາເຫັນວ່າຄົນທີ່ໃຊ້ຊີວິດໃນຄວາມເປັນຈິງ ການມາຕະຫຼອດຕະຫຼາດ ແມ່ນແລ້ວ ຕະຫຼາດຕະລີແບບນີ້. ຕອນນີ້ເຮົາໄປເລີຍ. ມາອີກໜຶ່ງຜູ້ສາວ. ສະບາຍດີ. ໂດຍ ດຽວເຮົາຈະມາສຳພາດເນາະວ່າເຄື່ອງອີ່ແມ່ນີ້ເທົ່າໃດແດ່ ແຕ່ລະຢ່າງ. ໂດຍ ນັບຕັ້ງແຕ່ເສື້ອນອກກ່ອນແມ່. ເສື້ອນອກກ່ອນເທົ່າໃດແມ່? ເອີ ເສື້ອນອກກໍໂຕ 50. ໂຕ 50. ເສື້ອໃນເດແມ່? ອັນເສື້ອໃນກໍ 30. 30. ກະເປົາເດ? ກະເປົາບໍ່ດີ ໂອ້ຍ ກະເປົາກໍ 70. ກະເປົາ ຄືຊິເງິນຫຼາຍພຸ້ນນະ ພຸ້ນນະ ມັນໜັກໆ. ນັ້ນແຫຼະ. ສົ້ງເດແມ່ ສົ້ງ ເດແມ່ ສົ້ງ? ສົ້ງກໍ 35. ສົ້ງ 35. ເກີບເດແມ່ ເກີບເດ? ເກີບກໍ 10 ພັນ. ເກີບ 10 ພັນ. ເລີດ ເລີດ. ຂອບໃຈຫຼາຍໆເດີ. ເລີ່ມຕົ້ນຈາກນີ້ເລີຍ ແວ່ນຕາ. ແວ່ນຕາ ແວ່ນຕາເທົ່າໃດ? ໂອ້ຍ ແວ່ນຕາກະໄປຊື້ນຳຂອງກິນກະບໍ່ແພງດອກ 35 ພັນກີບ. 35 ພັນກີບ. ເສື້ອເດ ເສື້ອເດ? ເສື້ອເດ ເຂົາເຈົ້າມາຂາຍນີ້ກະ 15 ພັນກີບ. 15 ພັນກີບ. ໂອເຄ ອຸ້ຍ 15 ພັນກີບໄດ້ເທ່ເນາະ ງາມ. ໂດຍ ແລ້ວສົ້ງເດ ສົ້ງ? ໂອ້ ສົ້ງຂ້ອຍໄປຕັດນີ້ລະ 170,000. ອໍ 170 ພັນກີບ. ເກີບເດ ເກີບເດ? ເກີບເດ? ເກີບເດນີ້ນະ 50 ພັນກີບ. ເກີບ 50 ພັນ. ມາ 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 ມົງ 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 ມົງ. ມົງນີ້ ມົງແຊມຄອດນີ້ ແຕ່ກີ້ນີ້ສອງໜ່ວຍລະລ້ານສອງ ເປັນໜ່ວຍໜຶ່ງແສນ. ໂອ້ ສະແດງວ່າເພິ່ນຊື້ແພັກຄູ່ເດ້ນີ້. ໂດຍ ໂອເຄ ສຳລັບຕອນນີ້ຂອບໃຈຫຼາຍໆ. ເອົາເນາະ ແລະຕອນນີ້ເຮົາກໍຍັງຢູ່ກັບອີກຄົນໜຶ່ງເນາະ. ເອົາ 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 ເອົາຫຍັງລະ? ຕອນນີ້ເຮົາຢູ່ກັບເພິ່ນເນາະ ດຽວເຮົາຈະມາຖາມເພິ່ນວ່າ ເຄື່ອງຢູ່ໃນໂຕເພິ່ນນີ້ລາຄາເທົ່າໃດເນາະ. ເລີ່ມຕົ້ນຈາກ ແຈັກເກັດເລີຍ ເສື້ອຄຸມທາງນອກນີ້ເລີຍ ລາຄາເທົ່າໃດອ້າຍ? ເສື້ອໂຕນີ້ລາຄາກໍ 150,000 ນະຄັບ. 150 ພັນກີບ. ໂອເຄ ເສື້ອທາງໃນ ເສື້ອທາງໃນນີ້ເດ້. ເສື້ອທາງໃນໂຕນີ້ຈະເປັນ 25 ພັນ. 25 ພັນ. ກະເປົາເດ ກະເປົາເປ້? ກະເປົາໂຕນີ້ 180,000. 180,000. ແລ້ວກະເປົາທາງໜ້າເດ? ກະເປົາທາງໜ້ານີ້ໂຕນີ້ 120,000. 120,000. ສົ້ງ ສົ້ງ ສົ້ງ. ສົ້ງໂຕນີ້ 70 ພັນ. 70. ເກີບ ເກີບ ເກີບ. ເກີບ 60 ພັນ. ເກີບ 60 ພັນ. ໂອ້ ຖືວ່າມື້ນີ້ອ້າຍເພິ່ນຈັດເຕັມເນາະ ເພິ່ນວ່າ ຈັດເຕັມ. ເຄື່ອງນີ້ນະ ຄັນມີອີກກໍຊິໃສ່ອີກ. ຈັດເຕັມເລີຍ ຈັດເຕັມເລີຍ. ໂອເຄ ຂອບໃຈຫຼາຍໆ. ຂອບໃຈຫຼາຍໆ. ຖາມກ່ອນອ້າຍ ເສື້ອໂຕນີ້ເທົ່າໃດ? ໂອ້ ເສື້ອໂຕນີ້ຊື້ມາລາຄາ 50 ພັນກີບ. 50 ພັນ. ກະເປົາເດ? ໂອ້ ກະເປົາ ກະເປົາ ກະເປົາໄນກີ້ ຍີ່ຫໍ້ໄນກີ້. ໂອ້ຍ ຢ່າຈັບໃກ້ຫຼາຍ. ເທົ່າໃດກໍ 25 ພັນ. 25 ພັນກີບ. 25 ພັນ. ສົ້ງໂຕໜຶ່ງ 70 ພັນກີບ. 70 ພັນ. 70. ເກີບ ເກີບ ເກີບ. ເກີບ ເກີບ. ຄູ່ໜຶ່ງ 80 ພັນກີບ. ເອົາ ອ້າຍໃສ່ແອວເດ ໃສ່ແອວ. ໃສ່ແອວ 15 ພັນກີບ. ໂອ້ ເອົາ ມົງລາຄາ 350,000. 350,000. ມົງແພງສຸດ ອັນນີ້ ນີ້ ນີ້ ເບິ່ງນີ້ ເບິ່ງນີ້ ເບິ່ງນີ້. ອັນນີ້ 250,000. 250,000. ປ້າຍຜູກແຂນເດ້ ປ້າຍຜູກແຂນ? ປ້າຍຜູກແຂນບໍ່ມີລາຄາ. ໂອເຄ ຂອບໃຈຫຼາຍໆ. ຂອບໃຈ ເຈົ້າ ຂອບໃຈຫຼາຍໆເຈົ້າ. ເຮົາຈະສຳພາດວ່າເສື້ອ ສົ້ງ ບໍ່ ຜ້າກັນເປື້ອນນີ້ລາຄາເທົ່າໃດ? ໃຫ້ອາລາ ເສື້ອເທົ່າໃດ? ເສື້ອເທົ່າໃດ? ເສື້ອ 30 ພັນ. ເສື້ອ 30 ພັນ. ສົ້ງເດ ສົ້ງ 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 ສົ້ງເທົ່າໃດ? ສົ້ງກະ 30. ສົ້ງ 30. ຜ້າກັນເປື້ອນນີ້ອາລາຊື້ບໍ່ ຫຼືວ່າໄດ້ຟຣີ? ຊື້. ຊື້ເທົ່າໃດ? 10 ພັນກີບ. 10 ພັນກີບ. ອຸ້ຍ ເກີບ ເກີບເພິ່ນງາມແຮງ ເກີບງາມແຮງ. ເກີບຄູ່ເທົ່າໃດອາລາ? 100,000 ກີບ. 100,000 ກີບ. ຖືວ່າຢູ່ໃນໂຕອາລານີ້ແມ່ນເກີບແມ່ນແພງສຸດ. ເກີບແມ່ນແພງສຸດ. ຊຶ່ງວ່າອາລາມີສ່ວນຮ່ວມກັບເຮົາດີເນາະ ເປັນແບບວ່າ ຊື່ໆດີ. ແມ່ນແລ້ວ ອາລາກະໂອເຄ ຢາກຄຸຍນຳເຮົາຢູ່. ຂອບໃຈຫຼາຍອາລາ. ຂອບໃຈຫຼາຍອາລາ. ໂດຍ ໂອ້ຍ ມັນຊິໄດ້ບໍ່ນີ້ນະ? ສະແດງວ່າບໍ່ໄດ້ຊື້ລົດອີຫ້າງມາຂີ່ແຫຼະ ເວບໄທຫົວໃຈຈີນ ຊື້ຂີ່ດີດີ. ກູເມື່ອຍ ກູຮ້ອນ ເອົານ້ຳມາກິນໃຫ້ດູລະ. ອຸ້ຍ ກູຄືບໍ່ເຫັນມຶງໄປຊື້ເປັບຊີມາ. ເອີ ເປັບຊີຕົວະ. ເອົາ ເອົາ ຝາ ມັນຂອງປອມຫວາ ຄືຝາແດງ? ອ້າວ ສະແດງຄວາມໂງ່ຄວາມຈ້າ. ມື່ນຕາເບິ່ງຝາສີແດງຫັ້ນນະ ເຂົາເຮັດຮູບໂສມໃໝ່ອອກມາ ໂຕນີ້ແມ່ນຝາຊິງໂຊກ. ເອົາ ເຂົາບອກວ່າຈັບຄູ່ລຸ້ນໂຊກກັບລາງວັນໃຫຍ່ ເຂົາວ່າ. ເອີ ນີ້ລາງວັນໃຫຍ່ນີ້ແມ່ນລົດ ນີ້ລົດ ແຕ່ວ່າບໍ່ແມ່ນແນວນີ້. ບໍ່ແມ່ນ ບໍ່ແມ່ນຈັ່ງຊີ້ຕິ? ລົດຊູເມີເອັກ ຊູເມີເອັກ ເຂົາແຈກແປດຄັນບາດດຽວ ເລີດແຮງ. ເອີ ເຮັດແນວໃດ? ຕ້ອງເກັບຝານີ້ ຕ້ອງຊອກຝາມາ ສະມມຸດມັນຈະຢູ່ໃນຝາ ມັນຈະມີຫົວລົດກັບທ້າຍລົດ. ເບິ່ງດູ ເບິ່ງນີ້ ມີພັນ ຍັງບໍ່ມີ ມີກໍແປວ່າບໍ່ໄດ້ຫຍັງ ມັນມີຫຍັງແດ່ລະ? ເອົ້າ ໄອໂຟນ X ໄອໂຟນ X ໃສ່ເບິ່ງ ເດ້ ແຕ່ວ່າມັນຍັງເຫຼືອເຄິ່ງ ເຫຼືອອີກເຄິ່ງໜຶ່ງ ຕ້ອງຊອກອີກເຄິ່ງໜຶ່ງ ລົດກໍຄືກັນ ຕ້ອງຊອກອີກເຄິ່ງໜຶ່ງ ແປວ່າຢູ່ໃນຝາໜຶ່ງນີ້ມັນຊິມີເຄິ່ງໜຶ່ງວ່າຊັ້ນຊະ ແປວ່າຕ້ອງຈັບຄູ່ກັນເນາະ ຄັນຜູ້ໃດທີ່ແບບວ່າກິນເປັບຊີມາກໍຕ້ອງຈັບຄູ່ກັນ ຄັນເຫັນຂ້າງໜຶ່ງເປັນຊູເມີ X ອີກຂ້າງໜຶ່ງກໍຕ້ອງເປັນຊູເມີ X ແມ່ນແລ້ວ ແລ້ວກໍໄປເອົາເລີຍງ່າຍໆ ສະຕິ ບັດນີ້ໃຫ້ສະສົມເອົາ ໃຫ້ຊອກຊື້ມາກິນເປັບຊີນະ ບັດນີ້ ແລ້ວກໍເຊົາເດ້ ລຸ້ນຂີ່ລົດອີ່ຫົງອີ່ຫ້າງໃຫ້ເຊົາ ອາຍບ້ານອາຍເມືອງເພິ່ນ ບັດນີ້ໄດ້ຈູງເມືອບໍ່? ໄປ.